ບາຍດີ, ຂ້າພະເຈົ້າ ຊູໂມ ຈັນເທວາ ດິດທະວົງ, ຕອນນີ້ກຳລັງສຶກສາຢູ່ມະຫາວິທະຍາໄລແຫ່ງຊາດ. ມັນເປັນຄວາມຝັນທີ່ຢາກຮ້ອງເພງ, ທີ່ຢາກມີໂອກາດໄດ້ຢູ່ເທິງເວທີ. ໂຈດເພງທີ່ຊູໂມໄດ້ຮັບ ຄືຢາກບອກວ່າຍາກຫຼາຍສຳລັບຊູໂມ, ເພາະວ່າເປັນເພງທີ່ບໍ່ຄ່ອຍຖະໜັດປານໃດ, ເປັນເພງສະໄຕປັອບແດນສ໌ ເປັນເພງໄວ, ແຕ່ກະຊິຍາກຈັ່ງໃດກະຄືຊິເຕັມທີ່ແຫຼະ, ເພາະໂຄ້ຊກະຄືຊິເທຣນ ແລ້ວກະບອກຂໍ້ຄິດຫຼາຍໆຢ່າງ ເພື່ອໃຫ້ຊູໂມໄດ້ປັບປຸງ ແລ້ວກະເຮັດໃຫ້ເພງນີ້ອອກມາເປັນເພງຖະໜັດຂອງຊູໂມໃຫ້ໄດ້. ສຳລັບຊູໂມ ຖາມວ່າເປັນຫ່ວງບໍ່? ເປັນຫ່ວງເດ້, ເປັນຫ່ວງເລື່ອງການເຕັ້ນຂອງນ້ອງ, ເພາະວ່າບໍ່ເຄີຍເຫັນນ້ອງເຕັ້ນຈັກເທື່ອ, ແລ້ວເຫັນນ້ອງຊ້ອມເຕັ້ນແລ້ວ ຄ່ອນຂ້າງຫຸ່ນນ້ອງເປັນຄົນຈ່ອຍ, ດັ່ງນັ້ນການເຕັ້ນມັນເລີຍບໍ່ເຊັກຊີ, ແຕ່ເພງມັນອອກແນວເຊັກຊີ, ມັນແນວແບບປາຕີ້, ແຕ່ສຽງນ້ອງນີ້ຫາຍຫ່ວງ, ຄືເໝາະກັບເພງທີ່ສຸດ, ອາລົມເໝາະທີ່ສຸດ. ຕອນນີ້ຫວັງຢ່າງດຽວຄືນ້ອງຕ້ອງໂຊອອກມາໃຫ້ດີທີ່ສຸດ, ເພາະວ່າເຊື່ອວ່າທຸກຄົນຕ້ອງມັກນ້ອງແລ້ວແນ່ນອນ, ເພາະເປັນເພງ ເປັນຄົນທີ່ມີພະລັງການຕໍ່ສູ້ສູງ. ເຊຍນຳກັນເນາະ ສຳລັບນ້ອງຊູໂມ, ເອົາເປັນວ່າຊູໂມສູ້ໆ. ຖ້າເວົ້າເຖິງການເດີນທາງເຂົ້າມາເປັນສິລະປິນ ຄືຊູໂມໄດ້ຮັບໂອກາດຫຼາຍຈາກຜູ້ໃຫຍ່ຫຼາຍໆຄ້າຍ, ເພິ່ນກະຫຍິບຍື່ນໂອກາດໃຫ້, ແຕ່ໂອກາດນີ້ຊູໂມກະປ່ອຍມັນຫຼຸດມືໄປເອງ. ເຊິ່ງໂອກາດໃນຄັ້ງນີ້ທີ່ໂຄງການ The Featuring ມອບໃຫ້ ແລ້ວກະທາງໂຄຕ້າໄດ້ເລືອກໃຫ້ຊູໂມເຂົ້າມາໃນໂຄງການນີ້ເນາະ, ກະຖືວ່າຈະເຮັດໃຫ້ມັນເຕັມທີ່ແຫຼະ, ເພາະວ່າໄດ້ລອງເຮັດແລ້ວ ກະຢາກລອງໃຫ້ມັນສຸດ. ສິລະປິນ ບໍ່ວ່າຊູໂມຈະເປັນບໍ່ໄດ້, ເພາະວ່ານີ້ຄືຄວາມຝັນສູງສຸດຂອງຕົວເອງເລີຍ. ສຳລັບຄົນທີ່ຕິດຕາມຊູໂມ ແລ້ວກະລາຍການ The Featuring ເນາະ, ກະຢາກໃຫ້ທຸກຄົນໃຫ້ກຳລັງໃຈວ່າຊູໂມຊິເຮັດໄດ້ດີສ່ຳໃດ, ເພາະວ່າເວທີນີ້ກະເປັນເວທີທີ່ຊູໂມຕັ້ງໃຈຫຼາຍທີ່ຈະມາ, ແລ້ວກະຖືວ່າເປັນໂອກາດອີກຄັ້ງໜຶ່ງທີ່ຊູໂມຈະມາຕາມຫາຝັນຂອງຕົວເອງອີກຄັ້ງເນາະ. ກະຈັ່ງໃດກະຝາກທຸກຄົນໃຫ້ກຳລັງໃຈຊູໂມແດ່. Oh yeah, come on. ກໍແນວມັນເບື່ອ ກໍຢາກຈະຫາບ່ອນໄປແລ້ວ ເຮັດໃຫ້ມັນມ່ວນເພີນໃຈ ໄປແລ້ວໃຫ້ເຊົາເບື່ອ. ແນວມັນເບື່ອ ກໍຢາກຈະຫາບ່ອນໄປແລ້ວ ເຮັດໃຫ້ມັນມ່ວນເພີນໃຈ ໄປແລ້ວໃຫ້ເຊົາເບື່ອ. I like it. ຕັ້ງໃຈຄືນນີ້ຈະມານັ່ງຊິວບໍ່ດົນ ຜູ້ຄົນເຕັມຮ້ານ ສຽງເພງຍິ່ງເຮັດໃຫ້ຫົວໃຈ ແຂ້ງຂາສັ່ນໄຫວ ຮ່າງກາຍໂຍກຕາມ. Oh yeah. ຫຼາຍເພງຕໍ່ກັນກໍເລີ່ມອົດບໍ່ໄຫວ ຫົວໃຈຮຽກຮ້ອງໃຫ້ເຄື່ອນໄຫວທັງຕົວ ແລະ ຫົວໃຈ ແຕ່ອາຍເທີຕ້ອງເຕັ້ນຕາມເພງ. Oh yeah. ລຸກຂຶ້ນມາ ລຸກຂຶ້ນມາ ລຸກຂຶ້ນ ລຸກຂຶ້ນມາ ລຸກຂຶ້ນມາ ລຸກ ລຸກຂຶ້ນມາ ລຸກຂຶ້ນມາ ລຸກຂຶ້ນ ລຸກຂຶ້ນມາ ລຸກຂຶ້ນມາ ເຕັ້ນເລີຍ ມາເຕັ້ນເລີຍ ມາເຕັ້ນເລີຍ ເຕັ້ນເລີຍ ມາເຕັ້ນເລີຍ ມາເຕັ້ນເລີຍ. ເພງຍິ່ງດັງເຮັດໃຫ້ໃຈຍິ່ງລົວເກີນຄວບຄຸມ. Oh yeah. ຟັງຈັກເພງແບບນີ້ຕ້ອງອີກຈັກເພງ. Oh. ປິວຕາມຈັງຫວະ ໂຍກແອວປິວຕາມ ລຸກຂຶ້ນມາ ລຸກຂຶ້ນ ລຸກຂຶ້ນມາ ລຸກຂຶ້ນມາ ເຕັ້ນ ເຕັ້ນເລີຍ ມາເຕັ້ນເລີຍ ມາເຕັ້ນເລີຍ ເຕັ້ນເລີຍ ມາເຕັ້ນເລີຍ ມາເຕັ້ນເລີຍ. ເພງຍິ່ງດັງເຮັດໃຫ້ໃຈຍິ່ງລັວເກີນຄວບຄຸມ ໂອ້ເຢ ຟັງຈັກເພງແບບນີ້ຕ້ອງອີກຈັກເພງ ໂອ້ ປິວຕາມຈັງຫວະ ໂຍກແອວປິວຕາມເພງ ປິວໄປທັງຕົວແລະຫົວໃຈ ປິວຕາມຈັງຫວະ ໂຍກຊ້າຍຂວາຕາມເພງ ປິວບໍ່ຕ້ອງອາຍວ່າໃຜເບິ່ງ ໂອ້ ປິວຕາມຈັງຫວະ ໂຍກຊ້າຍຂວາຕາມເພງ ປິວໄປທັງຕົວແລະຫົວໃຈ ປິວຕາມຈັງຫວະ ໂຍກຊ້າຍຂວາຕາມເພງ ປິວໃຫ້ເຕັມທີ່ສຸດແຮງ ໂອ້ Oh yeah. Dancing, dancing, dancing. Dancing on the floor. ຂໍສຽງຕົບມືດັງໆອີກເທື່ອໜຶ່ງ ກັບຜູ້ເຂົ້າແຂ່ງຂັນ F45 ຊູໂມ່ນັ້ນເອງ ເທເລີ. ໂອ້ໂຫ ມື້ນີ້ເພິ່ນມາເຕັມອີ່ຫຼີເນາະ ທ່າເຕັ້ນຂອງເພິ່ນນີ້ບໍ່ທຳມະດາກັນເລີຍ. ເອົາແບບວ່າສະຕູດິໂອຂອງເຮົາເກືອບແຕກໄປເລີຍເມື່ອກີ້ນີ້. ແມ່ນແລ້ວ ແລ້ວພິທີກອນທັງສອງຄົນກໍເກືອບປິວໄປແລ້ວເນາະ ເມື່ອກີ້ນີ້. ແມ່ນແລ້ວ ເຕັ້ນແບບວ່າຂານີ້ຈົນຊິພິກແລ້ວເມື່ອກີ້ນີ້. ເອົາເປັນວ່າເຮົາໄປຟັງຄອມເມັນຈາກໂຄສຕ້າ ເອແພັກ ກັນເລີຍດີກວ່າ ເຫັນເພິ່ນລຸກຂຶ້ນມາເຕັ້ນແບບ ໂອ້ໂຫ. ໂອເຄ ຊູໂມ່ ມື້ນີ້ເຮັດໃຫ້ອ້າຍຮູ້ສຶກມ່ວນ ແລ້ວກໍມັນໄປກັບເພງຫຼາຍ. ອ້າຍບໍ່ຄິດວ່າໂຕຊິເຕັ້ນໄດ້ຂະໜາດນີ້ ເພາະໂຕບໍ່ເຄີຍເຕັ້ນຈັກເທື່ອໃຫ້ອ້າຍເຫັນ. ບໍ່ວ່າຈະຂຶ້ນງານໃດກໍຕາມ ໂຕບໍ່ເຄີຍໃຊ້ເພງເຕັ້ນເລີຍໃນການຮ້ອງເພງ. ໂຕຈະມາສາຍສຽງຫວານຕະຫຼອດ, ແຕ່ມື້ນີ້ໂຕຊະນະໃຈໝົດທຸກຄົນ ແລະ ທຸກຄົນເຕັ້ນນຳ. ຂໍສຽງຕົບມືໃຫ້ກັບຊູໂມ່ແດ່ເນາະ ໃນຫ້ອງສົ່ງ. ຮູ້ບໍ່ ມື້ນີ້ລາວຕ້ອງສູ້ກັບຕົວເອງຂະໜາດໃດໃນການທີ່ຈະມາເຕັ້ນໃຫ້ທຸກຄົນເບິ່ງ ແລະ ເຕັ້ນໄດ້ຂະໜາດນີ້. ອ້າຍຕ້າວ່າມືອາຊີບລະຕິ ຊູໂມ່. ໂອເຄ ໂຕຕ້ອງຈື່ວ່າໂຕເຮັດໄດ້ທຸກເພງ, ເພງຊ້າ ເພງໄວໄດ້ໝົດ. ດັ່ງນັ້ນ ອ້າຍຕ້າເຊື່ອວ່າໂຕເປັນອີກຄົນໜຶ່ງທີ່ຈະເຊັດສະແຕນດາດການເປັນສິນລະປິນລຸ້ນໜຸ່ມໃຫ້ກັບວົງການບັນເທີງລາວ ແລະ ເຮັດໃຫ້ວົງການບັນເທີງລາວມີຄວາມຄຶກຄື້ນ, ມີຄວາມມ່ວນຊື່ນ ແລະ ຈະມີສີສັນຕໍ່ໆໄປ. ແລະ ຂໍໃຫ້ປະຊາຊົນທຸກຄົນໂຫວດໃຫ້ກັບຊູໂມ່, ໂຫວດກັນມາຫຼາຍໆ ເພື່ອໃຫ້ເຂົາໄດ້ໄປຕໍ່, ເພື່ອໃຫ້ໂຊມີພະລັງໃນມື້ໄຟນອລ. ຂອບໃຈຫຼາຍໆ. ເຈົ້າ ຂອບໃຈໂຄສຕ້າ ເອແພັກ ເນາະ. ຖືວ່າຜູ້ເຂົ້າແຂ່ງຂັນນີ້ແມ່ນໂຍກຍ້າຍສ່າຍແອວແບບວ່າສະໜັ່ນກັນເລີຍເນາະ, ຖືວ່າບໍ່ຜິດຫວັງໂຄສເລີຍ. ຕໍ່ໄປເຮົາໄປຟັງຄອມເມັນຈາກໂຄສ ໄກໂອແດນສ໌ ເລີຍ, ເພາະວ່າເມື່ອກີ້ນີ້ເພິ່ນກໍບໍ່ແພ້ໂຄສຕ້າຄືກັນເດ້. ເຈົ້າ ຂໍເຊີນເລີຍ. ຂອບໃຈຫຼາຍໆເນາະ. ສຳລັບເອື້ອຍໄກ່ເອງມີຄວາມສຸກທີ່ສຸດເລີຍໃນການສະແດງຂອງນ້ອງຊູໂມ່ນັ້ນເອງເນາະ. ຄັນຊິເວົ້າແລ້ວ ຕອນນີ້ນ້ອງຊູໂມ່ນີ້ມີຄວາມພຽບພ້ອມທີ່ຈະເປັນນັກຮ້ອງມືອາຊີບແລ້ວ, ເພາະວ່ານ້ອງມີຄວາມ ໜຶ່ງ ນ້ອງມີສະມາທິໃນການຮ້ອງເພງ, ນ້ອງສາມາດທີ່ຈະເອັນເຕີເທນໃຫ້ຄົນມີຄວາມສຸກໄດ້, ໂດຍສະເພາະພວກເອື້ອຍທັງສີ່ຄົນກະມີຄວາມສຸກກັບສິ່ງທີ່ນ້ອງໄດ້ສະແດງອອກມາ. ຕອນນີ້ນ້ອງມີຄວາມພ້ອມແລ້ວ, ເອື້ອຍໄກ່ພູມໃຈ ເພາະວ່າເອື້ອຍໄກ່ເຫັນນ້ອງຕັ້ງແຕ່ທຳອິດເລີຍ ແຕ່ດົນ ແຕ່ດົນນານມາແລ້ວ, ແຕ່ວ່າຕອນນັ້ນນ້ອງຍັງບໍ່ໄດ້ສ່ຳນີ້, ແຕ່ວ່າມາຮອດປັດຈຸບັນນີ້ ນ້ອງເກັ່ງ ແລະ ເພີເຟັກທີ່ສຸດ ແລະ ພ້ອມແລ້ວທີ່ຈະເປັນສິນລະປິນໜ້າໃໝ່ຂອງວົງການບັນເທີງລາວ. ສະນັ້ນຂໍໃຫ້ທຸກໆຄົນຊ່ວຍໂຫວດ ຊ່ວຍເປັນກຳລັງໃຈໃຫ້ນ້ອງຊາຍຄົນນີ້ດ້ວຍ. ແລະ ນັ້ນກໍຄືກຳລັງໃຈຈາກໂຄສ ໄກໂອເວີແດນສ໌. ດຽວເຮົາມາຟັງຄອມເມັນຈາກໂຄສ ແຊມ. ເຈົ້າ ສະບາຍດີຊູໂມ່. ເຕັ້ນໄດ້ມີເອເນີຈີຫຼາຍເນາະ. ຕ້າເວົ້າແລ້ວ ອ້າຍກໍບໍ່ເຄີຍເຫັນຊູໂມ່ເຕັ້ນຄືກັນ. ເຖິງວ່າຈະຢູ່ໃນວົງເນາະ ຕອນນັ້ນເນາະ, ເຖິງຈະມີເພງປານກາງແດ່ ກໍຍັງບໍ່ເຄີຍເຫັນຊູໂມ່ເຕັ້ນ. ມີແຕ່ເຄີຍເຫັນຢືນຮ້ອງນຳກັນເປັນສີ່ຄົນຈັ່ງຊີ້. ກໍເລີຍວ່າເຊີໄພຣສ໌ເນາະ ແລ້ວກໍເປັນເຊີໄພຣສ໌ທີ່ດີ. ແລ້ວກະຮູ້ສຶກວ່າຕັ້ງແຕ່ຕະກີ້ທີ່ວ່າເຮົາເຄີຍເຮັດວຽກນຳກັນ ຈົນມາເຖິງປັດຈຸບັນ ຊູໂມ່ກໍໄດ້ພັດທະນາຫຼາຍ, ບໍ່ວ່າຈະເປັນການຮ້ອງເພງກໍຕາມ ຫຼືວ່າເປັນການເຕັ້ນ ເຊິ່ງບໍ່ເຄີຍເຫັນມາກ່ອນ. ສະນັ້ນຢາກຂໍໃຫ້ປະຊາຊົນລາວໂຫວດໃຫ້ຊູໂມ່ ເພື່ອວ່າຈະໄດ້ເຫັນການພັດທະນາການອີກຂັ້ນໜຶ່ງໄປອີກໃນໂຊສຸດທ້າຍ. ເຈົ້າ ຂອບໃຈເນາະ ໂຄຊແຊມ ກໍຖືວ່າເປັນອີກຜູ້ເຂົ້າແຂ່ງຂັນໜຶ່ງທີ່ວ່າເຊີໄພຣສ໌ໂຄຊແຊມເລີຍກໍວ່າກັນໄດ້ເນາະ. ຕໍ່ໄປຄົນສຸດທ້າຍ ເຮົາໄປຟັງຄອມເມັນຈາກໂຄຊໂຈໂຈ ມິຣາເຄິລ. ສະບາຍດີນ້ອງຊູໂມ່. ສະບາຍດີເຈົ້າ. ອ້າຍນີ້ບໍ່ຮູ້ຈັກໂຕເນາະ ວ່າໂຕຮ້ອງເພງແບບໃດ. ອ້າຍບໍ່ເຄີຍເຫັນສົດໆຈັກເທື່ອເນາະ. ອ້າຍເຫັນແຕ່ຮອບອອດິຊັນເນາະ. ອ້າຍບໍ່ຮູ້ວ່າໂຕເຕັ້ນຫຼືບໍ່ເຕັ້ນເນາະ. ອ້າຍຮູ້ແຕ່ໂຕເລື່ອງຂອງວົງການໂປຣດັກຊັນເນາະ. ແຕ່ບໍ່ວ່າໂຕຊິເປັນແຕ່ກີ້ເປັນແນວໃດ ອ້າຍບໍ່ເຄີຍເຫັນກໍຕາມ, ແຕ່ວ່າປັດຈຸບັນນີ້ນະ ທີ່ອ້າຍເຫັນນີ້ນະ ນັ້ນຄືມືອາຊີບ. ຄືນັກເຕັ້ນມືອາຊີບແມ່ນນັກຮ້ອງມືອາຊີບ ເພາະວ່າໂຕສະແດງອາລົມໄດ້ແບບເຕັມທີ່ ແລະ ການໄດ້ເປັນຄົນສຸດທ້າຍຫັ້ນນະ ແຮງກົດດັນມັນຫຼາຍຫັ້ນນະ ແລະ ເຂົ້າໃຈບໍ່ວ່າແຮງກົດດັນມັນຫຼາຍແຮງກັບສິ່ງທີ່ເກີດຂຶ້ນກັບສາມຄົນກ່ອນໜ້ານີ້ ແລະ ໂຕບໍ່ມີການຫວັ່ນໄຫວກັບແຮງກົດດັນນັ້ນເລີຍ ແລະ ໂຕເອົາມັນຢູ່. ນັ້ນຄືຄວາມທີ່ແບບຄວາມທຸ່ນທ່ຽງທີ່ນັກຮ້ອງຄົນໜຶ່ງຕ້ອງມີອີ່ຫຼີ ແລະ ໂຕເຮັດມັນໄດ້. ນັ້ນຄືສຸດຍອດນັ້ນແຫຼະ ອ້າຍໄດ້ເຫັນເປີດຫູເປີດຕາ ນອກຈາກໃນວົງການໂປຣດັກຊັນແລ້ວ ເລື່ອງການຮ້ອງເພງ ເລື່ອງເຕັ້ນລະ ໂຕກໍບໍ່ໄດ້ນ້ອຍໜ້າໃຜຄືກັນເນາະ. ເອົາ ເປັນກຳລັງໃຈໃຫ້ ຂອບໃຈຫຼາຍ. ຂອບໃຈຫຼາຍເຈົ້າ. ເຈົ້າ ຂອບໃຈເນາະ ສຳລັບກຳລັງໃຈ ແລະ ຄອມເມັນດີໆ ຈາກໂຄ້ຊທັງສີ່ທ່ານ. ຊູໂມ່ ດຽວນີ້ເນາະ ເປັນເວລາຂອງນ້ອງແລ້ວ ທີ່ວ່ານ້ອງຕ້ອງໄດ້ຝາກຫຍັງເຖິງທ່ານຜູ້ຊົມທົ່ວປະເທດ ເພື່ອວ່າຂໍຄະແນນ ແລະ ຜົນໂຫວດ. ເຊີນເລີຍ. ສະບາຍດີ ຂ້າພະເຈົ້າ ຊູໂມ່ ຈັນເທວາ ດິດທະວົງ ເດີ. ກະທີ່ມາຢືນຢູ່ເວທີນີ້ກະຖືວ່າສຸດໆລະ ສຸດໆທີ່ຄວາມໝາຍຂອງຄືຊູໂມ່ເວົ້າ ຄືໄດ້ເຮັດຫຍັງທີ່ມັນສຸດໆແລ້ວ ບໍ່ຄິດວ່າຈະໄດ້ມາເຕັ້ນອີ່ຫຍັງແບບນີ້ ເພາະວ່າມັນອາດຈະບໍ່ແມ່ນແນວທີ່ຊູໂມ່ຖະໜັດພໍປານໃດ ແຕ່ໂຄ້ຊຕ້າກໍວ່າ ເອີນາ ເຊື່ອອ້າຍນະ ເຮັດໄດ້. ຊູໂມ່ກໍເຊື່ອ ແລ້ວກໍເຮັດເຕັມທີ່ໃນການທີ່ຈະເຮັດໂຊຄັ້ງນີ້ ກໍເຕັມທີ່ສຸດໆລະ. ກໍຫວັງວ່າຜູ້ຊົມທີ່ຢູ່ທາງບ້ານກໍຈະເຫັນຄວາມເຕັມທີ່ຂອງຊູໂມ່ ແລ້ວກໍໂຫວດໃຫ້ຊູໂມ່ແດ່ເດີ FC15 ຂໍຂອບໃຈ.